ສະບາຍດີເດີພີ່ນ້ອງຈ້າ ສະບາຍດີຍາມເຊົ້າເນາະ. ຫຼັງຈາກທີ່ຝົນຕົກມື້ວານນີ້ ແຕ່ວ່າຕົ້ນໄມ້ເຮົາມັນຍັງຫ່ຽວຢູ່ ແບບວ່າດິນມັນຊຸ່ມເນາະ ສາວລອຍກໍເລີຍຂົນຕົ້ນໄມ້ອອກໄປປູກເນາະ. ມັນແດດແຮງນະພີ່ນ້ອງ ເຮົາບໍ່ໄດ້ຫົດແຕ່ແລງວານນີ້ມັນກໍຫ່ຽວເລີຍ ບໍ່ໄດ້ເອົາອອກເບິດດອກ ຂ້ອຍຢ້ານປູກບໍ່ເບິດເນາະ ຂ້ອຍຊິປູກມື້ລະໜ້ອຍ. ມີຕົ້ນໝາກສີດາເນາະ ສາວລອຍຊື້ຕົ້ນໝາກສີດາມາຫ້າຫົກຕົ້ນ ອັນຊິເປັນຕົ້ນລິນຈີ ກໍລອງເບິ່ງພີ່ນ້ອງ ຈັກຊິຕິດບໍ່ຕິດຕົ້ນລິນຈີ. ຕົ້ນອັນນີ້ມັນເບິ່ງຄືຊິນານປົ່ງຍອດຍາກເນາະ. ຕົ້ນລິນຈີສອງຕົ້ນ ອັນນີ້ຊິເປັນຕົ້ນໝາກເດື່ອນະພີ່ນ້ອງ ທີ່ເຂົາເຈົ້າຮິດປູກກັນ ໝາກເດື່ອປ່ອງ ທີ່ເປັນຕຸ່ມເປັນຕຸ່ມນ້ອຍໆນະ ມັນແປກດີ. ມີຕົ້ນຜັກຂະເໝັກ ແລ້ວກະຕົ້ນໝາກນາວພີ່ນ້ອງຕົ້ນໜຶ່ງ ຍັງບໍ່ໄດ້ເອົາອອກເບິດເນາະ. ປູກສ່ຳນີ້ກ່ອນ ສ່ຳນີ້ກໍກົ່ນເພື່ອຊິແລ້ວ ມັນໝາກຫີນແຮ່ ເຫັນວ່າຝົນຕົກມື້ວານມັນຊິຊຸ່ມໆນະ ຂ້ອຍກໍເລີຍແບບຫາວເນາະ ຫາວກໍເລີຍອອກໄປປູກຕົ້ນໄມ້ ໄປເກັບດອກກະຈຽວ. ມື້ນີ້ເຮົາຊິໄປສວນແຕ່ເຊົ້າເນາະ ໄປຫາທາງຫຍ້າກອກໆແກກໆຊັ້ນນະ. ໄປ ຍາມມື້ເຊົ້າອາກາດດີດີເນາະ. ເບິ່ງຄັນມາຮອດນີ້ລະມາຫາລັນເຫົ່າເປັນຝູງເລີຍ. ເອົາລົດອອກໄປໃຫ້ອຳມາລາເລີຍພີ່ນ້ອງ ນາງເອົາລົດມາຈອດຖິ້ມໄວ້ຕັ້ງແຕ່ມື້ຂຶ້ນວຽງພຸ້ນ ເຮົາກໍເລີຍຂີ່ອອກໄປໃຫ້ເລີຍ. ຕົ້ນໄມ້ກໍໄວ້ໃຫ້ລາວເຂົ້າມາເອົາເອງ ຈັກລາວຊິປູກມື້ໃດ. ຝົນຕົກມື້ຄືນນີ້ແໝ ຄ່ຳວານນີ້ ຄືຈັ່ງວ່າດິນພໍຊຸ່ມ ຕື່ນມາກະແດ້ງຄືເກົ່າພີ່ນ້ອງ. ຄົນລະຫາວເອົາຕົ້ນໄມ້ໄປປູກ ຝົນມັນບໍ່ໄດ້ຕົກຈັກເທື່ອເນາະ. ຕົ້ນໄມ້ກໍລົ້ມລະເນດຢູ່. ພາກັນອອກໄປສວນແຕ່ເຊົ້າ. ອາກາດດີຍາມເຊົ້າເນາະ. ຮອດບຸນບ້ານອີກແລ້ວພີ່ນ້ອງ ມື້ນີ້ເປັນມື້ເປີດງານ. ເຂົ້າປຸ້ນເຂົ້າປາດເຂົາກະເຊັດພຸ້ນແຫຼະ ມື້ສຸດທ້າຍ ບຸນກໍໄດ້ບຸນດຸບຸນດັນຫຼາຍ. ໂອ້ ບ່າວອອຍກໍເຫຼືອແຕ່ຮ່າງ. ຊິປູກໝາກສີດາພີ່ນ້ອງ ຂົນຕົ້ນສີດາອອກມາປູກເນາະ. ຊິປູກຕົ້ນໝາກສີດາເນາະ ຫ່ຽວເນາະ ແທ້ນະ ບໍ່ໄດ້ຫົດແຕ່ຫວ່າງຄ່ຳແຫຼະວານນີ້ ຕື່ນມາພັດຫ່ຽວເບິດ ມັນແດດ. ບໍ່ໄດ້ຫົດມື້ດຽວກໍຢາກຕາຍພຸ້ນລະ. ຝົນກໍຕົກພໍແຕ່ດິນອັນນັ້ນເນາະ. ຖ້າເບິ່ງມື້ນີ້ແຫຼະ ຝົນຊິຕົກແຮງ ເພາະວັນທີ 20 ເນາະ ເຂົາເຈົ້າເນາະ. ປາດ ນ້ຳມາເບິ່ງນີ້ເຮີ້ຍ ເສຍຫ້ອງນ້ຳໄດ້ບໍ່? ຄຸມຫ້ອງນ້ຳ ບໍ່ແມ່ນຄຸມມັນ ບໍ່ແມ່ນໜອງນ້ອຍ. ວ່າຊິເຮັດປິ່ນໜ້າລົງນີ້ແຫຼະ ຫ້ອງນ້ຳກໍໄດ້ ປູກຕົ້ນໄມ້ກ່ອນ. ຈະຄູນມາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໄດ້ຈັກຂຸມ ຫົກຂຸມເລີຍ. ຕົ້ນກ້ວຍ ປູກນີ້ບໍ່? ເອີ ຫັ້ນລະ ຂຸດໂລດ. ນັ້ນແຫຼະ. ສັ່ງໃບມັນຫຼົ່ນ ມະຂາມ. ບໍ່ເອົາດອກມະຂາມ ບໍ່ ມັນຕະປູກ. ເວລາຫົດມັນກໍບໍ່ໄດ້ລົງພື້ນແມ່. ຍົກເວັ້ນມະຂາມເດີພີ່ນ້ອງ ບໍ່ປູກ. ໂອ້ຍ ເສຍດາຍເດ້ ເສຍດາຍເດ້ ລືມຖອນຢູ່ພີ້. ເສຍດາຍຜົງມັນ ໂອ້ຍ. ປູກຕົ້ນໝາກສີດາພີ່ນ້ອງ. ເຮີ້ຍ ເຮົາບໍ່ມີໃບໄມ້ແຫ້ງມາຮອງກົ້ນມັນ ມັນຈັ່ງບໍ່ຮ້ອນ. ເຄື່ອງໃນກະສອບມັນກະເບິ່ງກ່ອນ ແຕ່ວ່າເຮົາໃສ່ນ້ຳແລ້ວພີ່ນ້ອງ ທາງພື້ນມັນນະ ເຮົາບໍ່ມີໃບໄມ້ແຫ້ງ ກວດໄວ້ຢູ່ບ້ານກະສອບໜຶ່ງ ບໍ່ໄດ້ເອົາມາ ລືມ. ປູກລົງໄປ ປູກຍາມເຊົ້າເລີຍຈ້າ ບໍ່ວ່າງ ແມ່ລາວຊິພາໄປພອດ ແມ່ຂ້ອຍຊິພາເມືອ. ເວລາຫົດຈະຫົດເຂົ້າເຫງົາມັນເດີ ຄັນຊິໃສ່ເຟືອງກໍບໍ່ໄດ້ພີ່ນ້ອງ ໄກ່ຊິມາສາບ. ຈັກເພິ່ນຊື້ມາຈັກຕົ້ນພີ່ນ້ອງ ໝາກສີດາເພິ່ນ ແຕ່ວ່າອອກມາດອກນີ້ແປດຕົ້ນ. ມີແຕ່ຕົ້ນໃຫຍ່ໆ ປູກໃສ່ນີ້ກໍປີໜ້າກິນໝາກເລີຍນີ້. 6 ເດືອນ ຫຼື 8 ເດືອນ ອາຍຸມັນຈັ່ງໄປເກັບໝາກໄດ້ນີ້. ອັນນີ້ມັນໃຫຍ່ ມັນໃຫຍ່ປານນີ້ບໍ່ໄດ້ຍາກແລ້ວ. ບໍ່ເຫັນບໍ່ ຕົ້ນເຮົາຊື້ມານ້ອຍໆນະ ໝາກສີດາມ່ວງນະ. ເຂົາເຈົ້າເອີ້ນຮັກສາຕົ້ນມັນໄວ້ດົນ ກໍຄືມັນເປັນໝາກນີ້ ຄືໃຫ້ປິດຖິ້ມ. ບໍ່ທັນໄດ້ອອກມາເບິດເດ້ນີ້. ມັນມີສີດາກິມຈູກັບອັນສີດາໃຈແດງຫັ້ນນະພີ່ນ້ອງ ເຂົາເຈົ້າແຖມ ເຈົ້າແຖມຂ້ອຍຈັກຕົ້ນ ຂ້ອຍຊື້ຫຼາຍ. ຄັນຊິຈີກກະຂ້ອຍຍັງຢາກໃຊ້ຢູ່ຖົງມັນ ມັນເລີຍບໍ່ຈີກອອກ. ໂອ້ ຕາຍ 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 ຊື້ເອົາໃໝ່ເຊີ ລຳບາກປານນັ້ນກໍໄດ້ ຖົງນະ. ເອົາໃບແຫ້ງ ເຮົາຫົດນ້ຳມັນຈັ່ງໄດ້ມາປູກ. ຕົ້ນໝາກຫຸ່ງນະ ກໍມັນຊິບໍ່ຕາຍນະ ຂ້ອຍເອົາເຟືອງໃສ່ອ້ອມເຫງົາມັນທັງພືດນະພີ່ນ້ອງ ມັນເຢັນ ມັນເລີຍບໍ່ຕາຍ. ເຟືອງແຕ່ວ່າໃນກະສອບບໍ່ແມ່ນບໍ່ ຝຸ່ນບໍ່? ເບິ່ງໃສ່ຕົ້ນທີສີ່ແລ້ວຈ້າ ຕົ້ນທີສີ່ພີ່ນ້ອງ. ລຽນນີ້ຂ້ອຍຊິໃສ່ຕົ້ນໝາກສີດາເນາະ. ເພາະວ່າຕົ້ນໝາກຫຸ່ງມັນບໍ່ຄ່ອຍໃບຫຼົ່ນປານໃດ ຂ້ອຍກໍເລີຍປູກຕົ້ນຫຸ່ງໃກ້ຄອງ. ມັນບໍ່ແມ່ນເອົາໃບມັນຫຼົ່ນ ໃບມັນບໍ່ຫຼົ່ນເລີຍ ມີແຕ່ງ່າຫັກຊື່ໆ ໄປຈູດ. ເອີ ມັນບໍ່ມີໃບຫຼົ່ນ. ເຮົາບໍ່ຈູດ ເຮົາກໍໄວ້ຕາມເຫງົາມັນໃຫ້ເປັນຝຸ່ນໄປ. ແມ່ນ. ແຕ່ໃບອັນນີ້ມັນຫຼົ່ນເດ້ພີ່ນ້ອງ ມັນກໍຫຼົ່ນໄປຍາມເອົາ. ຫັກບໍ່ຄ່ອຍຫຼົ່ນປານໃດດອກ ຫຼົ່ນກໍຫຼົ່ນບໍ່ຫຼາຍ. ໄດ້ຂີ້ເລື່ອຍມາໃສ່ຈ້າ. ຕົ້ນທີສີ່ແລ້ວພີ່ນ້ອງ ນີ້ຕົ້ນທີຫ້າ ທີຫົກ ແປດຕົ້ນເນາະ ລວມແລ້ວແປດຕົ້ນ. ຄົນປູກຕົ້ນໄມ້ເຂົາກໍບອກວ່າຕອນປູກນະ ບໍ່ ມື້ນີ້ເປັນໝາກເລີຍ ບໍ່ໃຫ້ເອົາຝຸ່ນປຸຍໃສ່ ເພິ່ນວ່າມັນຕິດຕະກອນ ແຕ່ເຂົາກໍແອບເອົາປຸຍອັນໃສ່ໜ້ອຍໜຶ່ງ ອັນໃສ່ຂີ້ໝາກ ຂີ້ຫຍັງກໍ ຂີ້ເລື່ອຍ. ເຮົາມີຂີ້ເລື່ອຍ. ວ້າວ ຕາຍເປັນຫຍັງເນາະ? ຝຸ່ນອັນນີ້ນະ ບໍ່ຮູ້ວ່າເຂົາເຈົ້າໃຊ້ເຖິງປານໃດ ແຕ່ປູກບໍ່ຈັກເລີຍເນາະ. ຄັນແບບເຂົາເຈົ້າໃຊ້ໃໝ່ ມັນຊິຢູ່ໄດ້ 3 ເດືອນ ເຂົາເຈົ້າວ່າ. ຝຸ່ນອັນນີ້ດຳໆນີ້ ເຂົາມີຂາຍເປັນຖົງຢູ່ເດ້. ແມ່ນ ປົກກະຕິຄັນເຮົາຊິປູກຕົ້ນໄມ້ ເຂົາເຈົ້າໃຫ້ຊື້ຝຸ່ນມາໃສ່ເນາະ ແຕ່ວ່າເຮົາຊື້ຈຳນວນຫຼາຍມັນແພງພີ່ນ້ອງ ຖົງໜຶ່ງ ເຂົາເຈົ້າຂາຍຖົງລະ 20 ພັນ. ແມ່ນ 25 ພັນ. ອັນແບບນັ້ນນະ ມັນຊິຕິດເລີຍ ແລ້ວກໍມັນຊິເປັນຝຸ່ນເລີຍ ໃນໂຕ. ເຮົາກໍດູພໍກະເທີນແຫຼະພີ່ນ້ອງເອີຍ ຄັນຊິຈູດແກບຈູດຫຍັງກໍໄດ້ ບໍ່ໄດ້ຈູດຝຸ່ນເນາະ. ຄົນປູກກໍເອີ້ນບໍ່ດູປານໃດ. ດຸແຕ່ປູກພີ່ນ້ອງ ບໍ່ໄດ້ດຸເຮັດແນວອື່ນ. ປູກກໍຕ້ອງໄດ້ກິນເນາະພີ່ນ້ອງ ເຮົາຈະເຫັນຜົນຜະລິດເຮົາໄວໆເລີຍ ເຮົາໄດ້ຝາກມາປູກ. ຕົ້ນກະຄວາຍ ຄວາຍ ຕົ້ນຄວາຍ. ຂາດ ຂາດ ບໍ່ຈັກເຂົາດຶງຕົ້ນມັນເນາະ. ສີກອອກເຂົາ ເສຍດາຍເພາະຖົງ. ຕົ້ນໃຫຍ່ເນາະ. ແທ້ມັນກໍດຶງບໍ່ໄດ້ຍາກ ແຕ່ວ່າດຶງມັນຂາດທັງພື້ນນະ. ແມ່ເພິ່ນວ່າກິນດອງແລ້ວກິນນັ້ນ ມັນຄືນບໍ່ດີ ເປັນດອງເຈົ້າຂອງ. ນີ້ຕົ້ນທີເຈັດພີ່ນ້ອງ ປູກແລ້ວໝາກສີດາເຈັດຕົ້ນ ສະຫຼຸບ ສອງ ສີ່ ຫົກ ເຈັດຕົ້ນສີດາ. ອັນນີ້ລິ້ນຈີ່. ຕົ້ນນີ້ນະ ຈັກມາຢູ່ຫຍັງໃນ ຕົ້ນຫຍັງນະ ໝາກເງາະ ລຳໄຍ. ລິ້ນຈີ່ ຕົ້ນລິ້ນຈີ່ສອງຕົ້ນຈ້າ. ຮຽບຮ້ອຍ ຕົ້ນຕິ້ວກໍຍັງໄດ້ຊື້ພີ່ນ້ອງ ຈັກສ່ຳໃດ. ແທ້ກໍປ່າຕິ້ວບໍ່ໄດ້ຢາກ ແມ່ນ ພີ່ນ້ອງເອີຍ ແທ້ກໍມາຊຳໄວ້. ຄົນມັກງ່າຍ 40 ບາດ ເພາະວ່າຊິໄປຫາຕັດຊຳໄວ້ຢູ່. ບ້ານເຮົາບໍ່ໄດ້ອຶດເນາະ ຍັງໄດ້ຊື້. ບໍ່ໄດ້ເຂົ້າປ່າເດ້. ເຮົາຢາກປູກໄວເດ້ຊັ້ນນະ. ຕັດຕິ້ວ ເກັບໄກ່ ເຮົາບໍ່ໄດ້ປານຕົ້ນໃຫຍ່ພີ່ນ້ອງ ເຮົາຊິເກັບຕໍ່. ຕົ້ນສຸດທ້າຍ ຕົ້ນສຸດທ້າຍ ແຕ່ຍັງມີທ້າຍສຸດ ເພາະຢູ່ເຮືອນກໍຍັງຍາວ. ຕົ້ນຜັກຂະເໝກຈ້າ ເຂົາມັກກິນກັບລາບ. ທີ່ຈິງນະຢາກໄດ້ຜັກຂະເໝກຂາວ ມັນແຊບ. ໄອ້ໄດ້ຜັກຂະເໝກແດງ ມັນແດງ ມັນນັ້ນ ມັນສົ້ມ. ສົ້ມ. ມາເບິ່ງຕົ້ນອີ່ຫຍັງແດ່ພີ່ນ້ອງ ເມື່ອກີ້ຕົ້ນຂະເໝກເນາະ ອັນນີ້ຈັກຕົ້ນອີ່ຫຍັງ ຕົ້ນອີ່ຫຍັງເຮີ້ຍນີ້ນະ ຕົ້ນຫຍັງນີ້ ບໍ່ຈັກຕົ້ນອີ່ຫຍັງເນາະ ໝາກອີ່ຫຍັງເກາະ ລືມລະ. ອັນຕົ້ນໝາກເດື່ອພີ່ນ້ອງ ໝາກເດື່ອອີ່ຫຍັງແຫຼະ ໝາກເດື່ອທີ່ມັນເປັນແບບໝາກທີ່ກິນໝາກຫັ້ນນະ ຂາວໆ ນ້ອຍໆ ປ່ອງໆ ຫັ້ນນະ. ອັນຕົ້ນຕິ້ວທີ່ເຮົາປູກໃໝ່ລ່າສຸດເນາະ ກໍປູກລຽງນີ້ໄປ ນີ້ ມີຕົ້ນໄມ້ເພີ່ມອີກແລ້ວພີ່ນ້ອງ. ໝາກສີດາເຈັດຕົ້ນ ປູກລຽງນີ້ເລີຍ. ພໍແລ້ວເຈັດຕົ້ນ ອ້ອມມານີ້ເນາະ. ໃກ້ຊິມາສະບໍ່ຈັກເນາະ ໃກ້ຊິແຈກເນາະ. ນີ້ ເລີ່ມແລ້ວເນາະພີ່ນ້ອງ ປູກເຈັດຕົ້ນພໍ ຕົ້ນສີດາເຮົາ ຄິດວ່າໄດ້ແປດ ໄດ້ແຕ່ເຈັດຕົ້ນ ມາ ນີ້ລຽງນີ້ເລີຍພີ່ນ້ອງ ປູກລຽງນີ້ເລີຍ ແລ້ວກໍມາຝັ່ງນີ້ ສີດາ ສີດາມີຕາມນີ້ເນາະ ແລ້ວກໍຝັ່ງພຸ້ນພີ່ນ້ອງ ລວມທັງເບິດສີດາເຮົານີ້ປະມານ 10 ຕົ້ນເນາະ ປະມານນີ້ແຫຼະ ປະມານ 10 ຕົ້ນລວມເບິດເລີຍ. ອັນນີ້ກໍລິນຈີ ລິນຈີສອງຕົ້ນເດ້ ປູກໃໝ່ ກັບໝາກນາວບໍ ປູກນາວ ສາວລອຍປູກໝາກນາວໃສ່. ຕະກີ້ຕົ້ນໝາກເງາະມັນຕາຍ ເລີຍເອົາໝາກນາວມາປູກໃສ່ແທນ. ກໍປະມານນີ້ເນາະພີ່ນ້ອງ ທີ່ເຮົາປູກໃໝ່ເນຍ ແຕ່ວ່າຍັງຢູ່ແຫຼະໃນເຮືອນ ຍັງບໍ່ທັນເອົາມາປູກເບິດ ເພາະວ່າມັນເຫິງ ຄັນມາປູກເບິດເພິ່ນຊິປູກແລ້ວເນາະ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດສ່ຳນີ້ເດີເນາະພີ່ນ້ອງ ໄປແລ້ວ ສະບາຍດີ.